ກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ໄດ້ເຊື່ອມຊຶມມະຕິຂອງກົມການເມືອງສູນກາງພັກ ແລະ ຂໍ້ກຳນົດຂອງຄະນະເລຂາສູນກາງພັກ ໃຫ້ນາຍ ແລະ ພົນຕຳຫຼວດທົ່ວກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ. ກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ໄດ້ຈັດຕັ້ງເຊື່ອມຊຶມບັນດາມະຕິຂອງກົມການເມືອງສູນກາງພັກ ແລະ ຂໍ້ກຳນົດຂອງຄະນະເລຂາທິການສູນກາງພັກ ໃນວັນທີ 19 ກຸມພາ 2020 ເພື່ອໃຫ້ບັນດາພະນັກງານຫຼັກແຫຼ່ງທົ່ວກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ຮັບຮູ້ຢ່າງທົ່ວເຖິງ ແລ້ວນຳໄປຈັດຕັ້ງປະຕິບັດຢ່າງເຂັ້ມງວດ. ເຜີຍແຜ່ໂດຍທ່ານ ພົນຈັດຕະວາ ປະລິນຍາເອກ ສຸວັນນີ ສີສຸພາບມີໄຊ ຮອງຫົວໜ້າກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ. ເອກະສານທີ່ເຜີຍແຜ່ປະກອບມີ ມະຕິວ່າດ້ວຍລະບອບການຮ່ຳຮຽນທິດສະດີການເມືອງ ສະບັບເລກທີ 072/ກມສພ ລົງວັນທີ 14 ພຶດສະພາ 2019, ມະຕິວ່າດ້ວຍການສ້າງແຜນກໍ່ສ້າງບຳລຸງພະນັກງານນຳພາຄຸ້ມຄອງ ສະບັບເລກທີ 073/ກມສພ ລົງວັນທີ 14 ພຶດສະພາ 2019, ຂໍ້ກຳນົດວ່າດ້ວຍການຢັ້ງຢືນລະດັບທິດສະດີການເມືອງ ສະບັບເລກທີ 01/ຄລສພ ລົງວັນທີ 15 ພຶດສະພາ 2019, ຄຳສັ່ງແນະນຳຂອງກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຈັດຕັ້ງຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ, ຂໍ້ກຳນົດຂອງຄະນະເລຂາທິການສູນກາງພັກ ສະບັບເລກທີ 47/ກມປສ ລົງວັນທີ 7 ມັງກອນ 2020, ຂໍ້ຕົກລົງວ່າດ້ວຍການປະຕິບັດນະໂຍບາຍຍົກຂັ້ນເງິນເດືອນໃຫ້ນາຍຕຳຫຼວດຜູ້ທີ່ບໍ່ໄດ້ຮັບການເລື່ອນຊັ້ນຕາມມາດຖານເງື່ອນໄຂທີ່ໄດ້ກຳນົດໄວ້ ສະບັບເລກທີ 1093/ປກສ ລົງວັນທີ 11 ມິຖຸນາ 2019, ຄຳແນະນຳການຈັດຕັ້ງປະຕິບັດກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນ ສະບັບປັບປຸງ ກ່ຽວກັບການປະດັບຊັ້ນ, ເລື່ອນຊັ້ນ, ດັດແກ້ຊັ້ນ, ເລື່ອນຂ້າມຊັ້ນ ແລະ ການຍົກຂັ້ນເງິນເດືອນໃຫ້ນາຍ ແລະ ພົນຕຳຫຼວດໃນກຳລັງປ້ອງກັນຄວາມສະຫງົບ. ສຳລັບຂໍ້ກຳນົດວ່າດ້ວຍການຢັ້ງຢືນລະດັບທິດສະດີການເມືອງປະກອບມີແປດມາດຕາ. ສະເພາະມາດຕາ 3 ການຢັ້ງຢືນ ແລະ ທຽບລະດັບທິດສະດີການເມືອງລະບຸວ່າ ລະດັບທິດສະດີການເມືອງປະກອບມີສາມຂັ້ນ ຄື ຂັ້ນຕົ້ນ, ຂັ້ນກາງ, ຂັ້ນສູງ, ເຊິ່ງແຕ່ລະຂັ້ນຢັ້ງຢືນ ແລະ ທຽບໃຫ້ແຕ່ລະເປົ້າໝາຍດັ່ງນີ້. ລະດັບທິດສະດີການເມືອງຂັ້ນສູງ ແມ່ນຢັ້ງຢືນໃຫ້ຜູ້ທີ່ຮຽນຈົບຫຼັກສູດທິດສະດີການເມືອງຂັ້ນສູງຢູ່ໃນລະບົບໂຮງຮຽນພັກ, ຢັ້ງຢືນໃຫ້ຜູ້ທີ່ຮຽນຈົບຫຼັກສູດທິດສະດີການເມືອງຂັ້ນສູງໃນກຳລັງປະກອບອາວຸດ, ທຽບໃຫ້ຜູ້ທີ່ມີໃບປະກາສະນີຍະບັດຊັ້ນອະນຸປະລິນຍາ, ປະລິນຍາຕີ, ປະລິນຍາໂທ, ປະລິນຍາເອກ ຈາກລະບົບໂຮງຮຽນພັກ ແລະ ພາກວິຊາຄູວິທະຍາສາດສັງຄົມ ສາຂາຄູວິທະຍາສາດການເມືອງ, ພາກວິຊາການເມືອງ ແລະ ບໍລິຫານລັດຖະກິດ ຈາກສະຖາບັນການສຶກສາຊັ້ນສູງ. ສຳລັບຜູ້ທີ່ຮຽນຈົບວິຊາສະເພາະສາຍວິທະຍາສາດການເມືອງຊັ້ນປະລິນຍາຕີຂຶ້ນໄປ ຈາກບັນດາປະເທດອະດີດສັງຄົມນິຍົມ ໃຫ້ທຽບເທົ່າລະດັບທິດສະດີການເມືອງຂັ້ນສູງ. ລະດັບທິດສະດີການເມືອງຂັ້ນກາງແມ່ນຢັ້ງຢືນໃຫ້ສະມາຊິກພັກ, ພະນັກງານລັດຖະກອນທີ່ໄດ້ຮຽນຈົບຈາກຫຼັກສູດທິດສະດີການເມືອງຊັ້ນກາງ ແລະ ທຽບໃຫ້ຜູ້ທີ່ຮຽນຈົບວິຊາສະເພາະສາຍການເມືອງ ແລະ ການປົກຄອງຊັ້ນກາງຢູ່ໃນລະບົບໂຮງຮຽນພັກ. ລະດັບທິດສະດີການເມືອງຂັ້ນຕົ້ນ ແມ່ນຢັ້ງຢືນໃຫ້ສະມາຊິກພັກ, ພະນັກງານລັດຖະກອນທີ່ໄດ້ຮຽນຈົບຈາກຫຼັກສູດທິດສະດີການເມືອງຂັ້ນຕົ້ນຢູ່ໃນລະບົບໂຮງຮຽນພັກ, ສູນຝຶກອົບຮົມຈາກບັນດາກະຊວງ, ອົງການ, ແຂວງ, ນະຄອນຫຼວງ ແລະ ສູນຝຶກອົບຮົມຂອງບັນດາເມືອງ ແລະ ນະຄອນ.